ດີ, ຂ້າພະເຈົ້າຊື່ນາງ ວຽງສິດ ແສງສຸລິຍາ ສາຂາຄູພິມສາດ ປີ 4. ວັນນີ້ຂ້າພະເຈົ້າ ຈຸດປະສົງຂອງຂ້າພະເຈົ້າແມ່ນຈະມາແກ້ບົດຝຶກຫັດເນາະ ວິຊາແສງສະຫວ່າງ ເຊິ່ງວ່າບົດຮຽນກ່ຽວກັບແວ່ນກົງ ເຊິ່ງວ່າພາຍໃນບົດນີ້ຈະເປັນບົດຝຶກຫັດທີ 3 ເນາະ ຈະມີຢູ່ນຳກັນສີ່ຂໍ້ ມີຂໍ້ 10, 11, 12 ແລະ 13 ເນາະ. ບັດນີ້ເຮົາມາເຂົ້າສູ່ການແກ້ຂໍ້ 10 ນຳກັນເລີຍເນາະ ເຊິ່ງວ່າຄຳຖາມຂ້າພະເຈົ້າຈະພິມໄວ້ຢູ່ທາງກ້ອງຂອງຄລິບເນາະ. ມາເບິ່ງການແກ້ນຳກັນເລີຍ. ຈາກບົດໂຈດເນາະ ເຮົາຮູ້ວ່າ H ນີ້ເທົ່າກັບ 30 ຊັງຕີແມັດ ແລ້ວ H ຂີດເທົ່າກັບ 45 ຊັງຕີແມັດ. ຂໍ້ ກ ແມ່ນເພິ່ນໃຫ້ຊອກຈຸດສຸມ ແລ້ວກະລັດສະໝີຂອງມັນເນາະ. ຂໍ້ ຂ ແມ່ນເພິ່ນໃຫ້ຊອກທີ່ຕັ້ງຂອງຮູບເນາະ ເມື່ອວ່າທີ່ຕັ້ງຂອງຮູບນີ້ຕິດລົບເທົ່າກັບສີ່ເທື່ອຂອງຮູບ. ບົດແກ້ເນາະ ເຮົາມາແກ້ຂໍ້ ກ ກ່ອນເນາະ. ຂໍ້ ກ ຊອກອັນຈຸດສຸມເນາະ ເຮົາມີສູດຈາກໜຶ່ງສ່ວນ H ຈະເທົ່າກັບໜຶ່ງສ່ວນ H ບວກໜຶ່ງສ່ວນ H ຂີດ ແລ້ວເຮົາຖອນເອົາ H ເຮົາຈະໄດ້ H ຄູນໃຫ້ H ຂີດ ສ່ວນໃຫ້ H ບວກ H ຂີດເນາະ ແລ້ວເຮົາກໍແທນຄ່າໃສ່ເລີຍ. ເມື່ອເຮົາຮູ້ແຕ່ລະຄ່າຂອງໂຕນີ້ແມ່ນເນາະ H ຂອງເຮົາແມ່ນ 30, H ຂີດຂອງເຮົາແມ່ນ 45 ເນາະ ສ່ວນໃຫ້ 30 ບວກ 40 ເຮົາກໍຄຳນວນທຳມະດາເນາະ ເຮົາຈະໄດ້ 30 ບວກຄູນໃຫ້ 45 ນີ້ໄດ້ 1350 ແລ້ວ 30 ບວກ 45 ແມ່ນຈະເທົ່າກັບ 75 ເນາະ. ດັ່ງນັ້ນເຮົາກໍຫານກັນອອກມາເລີຍ ເຮົາຈະໄດ້ 18 ເນາະ. ດັ່ງນັ້ນຂໍ້ ກ ນີ້ກໍຈຸດສຸມຂອງມັນນີ້ຈະແມ່ນ 18 ຊັງຕີແມັດເນາະ. ບາດນີ້ເມື່ອເຮົາໄດ້ຈຸດສຸມແລ້ວເນາະ ເຮົາກໍຈະໄດ້ລັດສະໝີຂອງມັນ ເພາະວ່າລັດສະໝີນີ້ ເຊິ່ງວ່າຈາກສູດອັນ H ເນາະ ເທົ່າກັບ R ສ່ວນສອງ. ບາດນີ້ເຮົາຖອນເອົາ R ເຮົາຈະໄດ້ສອງເທື່ອຂອງຈຸດສຸມນີ້ເນາະ ເຊິ່ງວ່າຈຸດສຸມເຮົາໄດ້ແລ້ວເທົ່າກັບ 18 ເຮົາເອົາ 18 ຄູນສອງເລີຍ ຈະໄດ້ເທົ່າກັບ 36 ຊັງຕີແມັດ. ສະນັ້ນເຮົາກໍຈະໄດ້ລັດສະໝີ ຫຼືວ່າຈຸດສູນກາງຂອງມັນນີ້ແມ່ນ 36 ຊັງຕີແມັດເນາະ. ບາດນີ້ຂໍ້ ກ ເຮົາໄດ້ແລ້ວເນາະ ເຮົາມາເບິ່ງຂໍ້ ຂ ບາດນີ້. ຂໍ້ ຂ ແມ່ນເພິ່ນໃຫ້ຊອກທີ່ຕັ້ງຮູບ ເມື່ອວ່າທີ່ຕັ້ງຮູບມັນແມ່ນຈະເທົ່າສີ່ເທື່ອຂອງຮູບເນາະ ເຊິ່ງວ່າເຮົາມີສູດກໍຄືໜຶ່ງສ່ວນ H ຈະເທົ່າກັບໜຶ່ງສ່ວນ H ບວກໃຫ້ໜຶ່ງສ່ວນລົບ H ຂີດເນາະ. ໂຕນີ້ແມ່ນມັນຈະເປັນແວ່ນກົງ ແວ່ນກົງຊວດເນາະ ເພາະວ່າມັນເປັນຄ່າລົບ. ດັ່ງນັ້ນເຮົາຈະໄດ້ H ເທົ່າກັບລົບໃຫ້ H ຂີດຄູນ H ສ່ວນໃຫ້ H ລົບໃຫ້ H ຂີດ ເຊິ່ງວ່າລົບ H ຂີດນີ້ເທົ່າສີ່ເທື່ອຂອງ H ເນາະ. ອັນນີ້ເຮົາກໍຈະຖອນໄດ້ເນາະ H ເທົ່າກັບສີ່ເທື່ອ ລົບສີ່ເທື່ອຂອງ H ນີ້ນະ ຄູນໃຫ້ H ແລ້ວກໍສ່ວນ H ລົບໃຫ້ສີ່ເທື່ອຂອງ H ນີ້ເນາະ. ແລ້ວເຮົາຈະໄດ້ເອົາຈາກສູດນີ້ເນາະ ເຮົາຈະຜັນປ່ຽນມາໄດ້ແບບນີ້ເນາະ H ເທົ່າກັບລົບສີ່ H ຄູນໃຫ້ H ສ່ວນໃຫ້ສາມເທື່ອຂອງລົບ H ນີ້ເນາະ. ແລ້ວໂຕໃດຂັດກັນໄດ້ເຮົາກໍຂັດໄປເນາະ ແລ້ວເຮົາຈະໄດ້ສີ່ H ສ່ວນໃຫ້ສາມເນາະ. ເມື່ອໄດ້ແລ້ວເນາະ ເຮົາຈະໄດ້ໂຕນີ້ເປັນສູດເລີຍເນາະ H ເທົ່າກັບສີ່ H ສ່ວນສາມເນາະ. ບາດນີ້ H ຂອງເຮົາ ເຮົາຖອນເອົາ H ເນາະ ເຮົາຈະໄດ້ສາມເທື່ອຂອງ H ນີ້ຫານໃຫ້ສີ່. ເມື່ອເຮົາໄດ້ແລ້ວ ເຮົາກໍແທນຄ່າໃສ່ເລີຍເນາະ ສາມເທື່ອ ເຊິ່ງວ່າຈຸດສຸມຂອງເຮົາ ເຮົາຊອກມາແລ້ວເນາະ ເຊິ່ງວ່າເທົ່າກັບ 18 ເຮົາກໍແທນຄ່າໃສ່ເລີຍເນາະ ຫານໃຫ້ສີ່ ກໍຄຳນວນທຳມະດາເນາະ ເຮົາຈະໄດ້ຢູ່ 13.5 ຊັງຕີແມັດ. ໂຕນີ້ແມ່ນຈະແມ່ນໃນຮູບເນາະ 13.5 ຊັງຕີແມັດນີ້. ບາດນີ້ເຮົາມີລົບ H ຂີດຈະເທົ່າກັບສີ່ເທື່ອຂອງ H ນີ້. ດັ່ງນັ້ນເຮົາຖອນເອົາ H ຂີດ ເຮົາຈະໄດ້ລົບສີ່ເທື່ອຂອງ H ນີ້ເນາະ. ເຮົາກໍແທນຄ່າໃສ່ເລີຍເນາະ ສີ່ເທື່ອລົບສີ່ນີ້ເນາະ. H ໂຕນີ້ຂອງເຮົາແມ່ນ 13.5 ຊັງຕີເນາະ ເຮົາກໍມາແທນໃສ່ເລີຍ. ແລ້ວເຮົາຈະໄດ້ H ຂີດເທົ່າກັບລົບ 54 ຊັງຕີແມັດ. ໂຕນີ້ແມ່ນຈະເປັນຂໍ້ ຂ ເນາະ. ເມື່ອເຮົາແກ້ແລ້ວແລ້ວເນາະ ບາດນີ້ເຮົາຈະມາສ້າງແຕ້ມຮູບນຳກັນເນາະ. ກ່ອນທີ່ເຮົາຈະສ້າງແຕ້ມຮູບເນາະ ແມ່ນເຮົາຕ້ອງວາງກ່ອນເນາະ. ເຮົາຈະວາງທ່ອນໃດທ່ອນໜຶ່ງນີ້ແຫຼະເນາະ. ທ່ອນໂຕນີ້ຈະມີຂະໜາດເທົ່າກັບ 10 ຊັງຕີແມັດເນາະ. ເຊິ່ງວ່າເຮົາຈະສ້າງແຕ້ມຢູ່ແວ່ນກົງລົບເນາະ. ແວ່ນກົງລົບກໍເປັນລັກສະນະແບບນີ້. ເຮົາ ຮົາຈະວາງຢູ່ແກນຕົ້ນນີ້ເນາະ, ເຮົາຈະວາງໄລຍະຂອງມັນກໍຄືວາງລະ 10 ຊັງຕີເນາະ. ອັນນີ້ແມ່ນເຮົາກະເອົາເນາະ 10 ຊັງຕີ. ບັດນີ້ເຮົາຊິສ້າງແຕ້ມຮູບເນາະ ເມື່ອວັດຖຸນີ້ນະ ວາງຢູ່ໜ້າແວ່ນເນາະ. ອີງຕາມຫຼັກເກນການສ້າງແຕ້ມຮູບຜ່ານແວ່ນກົງເນາະ. ຫຼັກເກນທີໜຶ່ງເພິ່ນວ່າ ເມື່ອເຮົາສາຍລັດສະໝີແສງຈາກຈຸດ B ນີ້ເນາະ ຂະໜານກັບແກນຕົ້ນ ເມື່ອຮອດໜ້າແວ່ນແລ້ວມັນຈະສະທ້ອນ ແລະ ມີລວງມາຜ່ານຈຸດສຸມ F ນີ້ເນາະ ແລະ ສ່ວນແກນຍາວເບື້ອງຫຼັງແມ່ນຈະມາທາງນີ້ເນາະ. ບັດນີ້ຫຼັກເກນທີສາມເນາະ, ຫຼັກເກນທີສາມເພິ່ນວ່າ ເມື່ອສາຍລັດສະໝີແສງຈາກຈຸດ B ນີ້ເນາະ ຈາກຈຸດ B ເສັ້ນສີແດງນີ້ເນາະ ເມື່ອຮອດໜ້າແວ່ນເນາະ ມັນຈະສະທ້ອນກັບຄືນ ແລະ ມີລວງມາຜ່ານເມັດເຄິ່ງກາງ C ນີ້ເນາະ ແລະ ສ່ວນແກນຍາວເບື້ອງຫຼັງຂອງມັນແມ່ນຈະມາຕັດກັບເສັ້ນທີໜຶ່ງເນາະ ແລ້ວຈຸດຕັດກັນຂອງມັນນີ້ນະ ເຮັດໃຫ້ເກີດເປັນຮູບລວງຢູ່ຫຼັງແວ່ນ ກໍຄື B ຂີດ A ຂີດເນາະ ຫຼືວ່າ A ຂີດ B ຂີດນີ້. ນີ້ແມ່ນການສ້າງແຕ້ມຮູບເນາະ. ສຳລັບຂໍ້ 10 ກໍຈົບເທົ່ານີ້. ຂອບໃຈ.